ວັນຢຸດໄປທ່ຽວທະເລກັນ. ໂອ້ຍ ໃຈຕື່ນເຕັ້ນເດ້ ຢາກໄປທ່ຽວທະເລແຮງ. ຄວາມຝັນກໍຄືຄັ້ງໜຶ່ງຕ້ອງໄດ້ໄປເບິ່ງທະເລເນາະ. ພໍດີວັນຢຸດກໍເລີຍໄປທະເລເນາະ. ໃຊ້ເວລາ 1 ຊົ່ວໂມງ ແຕ່ວ່າໃນໃຈກໍຄືວ່າດົນແທ້ເພື່ອຊິໄປຮອດ 1 ຊົ່ວໂມງນັ້ນ ເພາະວ່າຕື່ນເຕັ້ນ ຢາກເຫັນໄວໆ ຢາກໃຫ້ຮອດໄວໆ ຕອນນີ້ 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 ແມ່ນໃນໃຈຖາມຕະຫຼອດທາງເລີຍວ່າຊິຮອດຈັກໂມງເດ ຊິຮອດເດ ຈັກກິໂລເດ ເພື່ອຊິຮອດເດເນາະ ເພື່ອຊິຮອດທະເລຫັ້ນເດ. ໃຈຈົດໃຈຈໍ່ແຫຼະ ນາງຢາກເຫັນເດ ເພາະວ່າຕອນບໍ່ທັນໄດ້ມາເຮັດງານຢູ່ກຸງເທບ ກໍຄິດໃນໃຈວ່າ ຄັ້ງໜຶ່ງຂອງຊີວິດຕ້ອງໄດ້ເຫັນທະເລ ແລະ ຄັນໄດ້ມາເຮັດວຽກຢູ່ນີ້ກໍຕ້ອງໄດ້ໄປທະເລໃຫ້ໄດ້ຫັ້ນແຫຼະ. ຢາກເຫັນເນາະວ່ານ້ຳເຄັມມັນເຄັມອີ່ຫຼີບໍ່ ເພາະວ່າຢູ່ລາວມັນມີແຕ່ນ້ຳຈືດເນາະ ບໍ່ພໍຄາວບຶດໜຶ່ງກໍຮອດເນາະ. ແຕ່ວ່າຕອນນີ້ຫັ້ນແວ່ເຂົ້າໄປເບິ່ງປານ້ຳເຄັມກ່ອນເນາະ ເປັນປາທະເລເນາະ ບໍ່ເຄີຍເຫັນເນາະວ່າມັນມີອີ່ຫຍັງ ໂຕຫຍັງແດ່ ປາອີ່ຫຍັງແດ່. ກ່ອນຊິເຂົ້າໄປເບິ່ງປາກໍຕ້ອງໄດ້ຖ່າຍຮູບເກັບທ່າແລ້ວເນາະ. ນາງກໍເຂີນໆແດ່ຫັ້ນແຫຼະ ອາຍຄົນແດ່ເນາະ ຄົນບໍ່ເຄີຍເນາະ. ແລ້ວກໍບຶດໜຶ່ງກໍເຂົ້າໄປເບິ່ງປາແຫຼະ ປາທະເລເນາະ ມັນມີຫຼາກຫຼາຍຊະນິດ ຈັກປາອີ່ຫຍັງແດ່ ປາຄືໂຕງູກໍມີຫຼາຍ ຫຼາຍຄືງູ ເປັນຕາຢ້ານແຮງ ເປັນປານ້ຳເຄັມເນາະ ມັນມີຫຼາກຫຼາຍຊະນິດ. ມີແຕ່ໂຕງາມໆອີກ ມີໂຕນ້ອຍໂຕໃຫຍ່ຫຼາຍ.